ລາເພັດ ສັງກັດຢູ່ຄະນະເສດຖະສາດ ແລະ ການທ່ອງທ່ຽວ ສາຂາບໍລິຫານການໂຮງແຮມ. ມື້ນີ້ນ້ອງຈະພາໄປຫຼິ້ນ ຫຼືວ່າຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ມີຊື່ວ່າວັດວິສຸນອາລາມ ຫຼືເອີ້ນອີກຊື່ໜຶ່ງວ່າທາດແຕງໂມນັ້ນເອງ. ເຮົາໄປເບິ່ງ. ເຈົ້າ, ທີ່ນີ້ກໍແມ່ນວັດວິສຸນອາລາມ, ເຊິ່ງວັດວິສຸນອາລາມເປັນວັດທີ່ເກົ່າແກ່ທີ່ສຸດຂອງເມືອງຫຼວງພະບາງ ແລະ ໄດ້ຖືກສ້າງຕັ້ງຂຶ້ນໃນປີ ຄ.ສ. 1512 ໂດຍພະເຈົ້າວິສຸນອາລາມ ຫຼືເອີ້ນອີກຊື່ໜຶ່ງວ່າທ່ານໄພບູນນັ້ນເອງ. ວັດວິສຸນຕັ້ງຢູ່ພາກຕາເວັນຕົກສຽງໃຕ້ຂອງເມືອງຫຼວງພະບາງ, ເຊິ່ງຕິດກັບຖະໜົນວິສຸນອາລາມນັ້ນເອງ. ເຈົ້າ, ແລະ ນີ້ຈະແມ່ນປະຕູຂອງວັດ, ເຊິ່ງຖືກສ້າງຂຶ້ນໂດຍໄມ້ທີ່ມີລາຍລັກອັກສອນທີ່ສວຍງາມ ແລະ ເປັນສີ ເຈົ້າ, ມາຮອດປີ 1986 ວັດວິສຸນໄດ້ຮັບການບູລະນະປະຕິສັງຂອນໃໝ່ໂດຍພະເຈົ້າຊີວິດ ຄຳສຸກສັກກະລິນ. ມາຮອດປີ 1993 ແລະ ປີ 2016 ໄດ້ຮັບການປະຕິສັງຂອນໃໝ່ໂດຍພະແນກຖະແຫຼງຂ່າວ ວັດທະນະທຳ ແລະ ການທ່ອງທ່ຽວປະຈຳ ໂດຍເຊິ່ງມັນຈະແມ່ນທາດປະທຸມ ຫຼືເອີ້ນອີກຊື່ໜຶ່ງວ່າທາດໝາກໂມນັ້ນເອງ. ທາດໝາກໂມໄດ້ຖືກສ້າງຕັ້ງຂຶ້ນໃນປີ ຄ.ສ. 1514 ໂດຍນາງພັນສີຈຽງ ເຊິ່ງເປັນພະມະເຫສີຂອງພະເຈົ້າວິສຸນອາລາມນັ້ນເອງ. ເຈົ້າ, ທາດໝາກໂມຈະມີລວງສູງ 35 ແມັດ ແລະ ຈະມີຮູບດອກບົວທັງໝົດດ້ວຍກັນແປດລູກ ແລະ ທັງລຸ່ມສີ່ ທັງເທິງສີ່ລູກນັ້ນເອງ ແລະ ທັງແຫຼມຂອງທາດຈະມີຮູບແປວໄຟ ແລະ ເປັນສີທອງທີ່ສວຍສົດງົດງາມນັ້ນເອງ. ເຈົ້າ, ບັດນີ້ພວກເຮົາຈະພາຍ່າງເລາະອ້ອມຮອບຂອງທາດປະທຸມ. ຈະເປັນຜູ້ທີ່ປົກປັກຮັກສາບ້ານເມືອງ ແລະ ຍັງເປັນຜູ້ທີ່ຄຸ້ມຄອງໃຫ້ບ້ານເມືອງຈະເລີນ ຢູ່ເຢັນເປັນສຸກ. ອັນນີ້ກໍແມ່ນທົ່ງທີ່ປະຊາຊົນຊາວບ້ານຫຼວງພະບາງໄດ້ຖັກປັກແກວ ເຊິ່ງຈະມີລາຍລັກອັກສອນທີ່ສວຍງາມ. ເຈົ້າ ເຊິ່ງມາຮອດນີ້ກໍເປັນເວລາທີ່ສົມຄວນແລ້ວ. ຖ້າທ່ານຜູ້ຊົມ ຫຼືວ່າຜູ້ໃດຢາກມາຫຼິ້ນ ຫຼືວ່າມາທ່ຽວຊົມວັດວິຊຸນກໍມາໄດ້. ເຊິ່ງສຸດທ້າຍນີ້